ເທດໄທ ຊຶ່ງໃຊ້ກັບເບັດນ້ອຍ ເບັດ 100F ສຳລັບຄົນທີ່ມັກຊິ່ງ ແລ້ວກະເໝາະກັບລົດທຸກລຸ້ນ ເປັນສີ່ຈັງຫວະ. ແລ້ວເຮົາຊິມາຣີວິວ ແລ້ວກະລອງໃຫ້ເບິ່ງເລີຍ ຈາກຕົວຈິງ ຈາກກ້ອງເດີມ ແລະ ກ້ອງອາລອນຊາ ຈະມີຄວາມແຕກຕ່າງກັນສ່ຳໃດ ເຮົາມາເບິ່ງກັນເລີຍ. ຕອນນີ້ເຮົາຈະໃຊ້ກ້ອງເດີມ ແລ້ວກະຕິດເຄື່ອງໃຫ້ຟັງເບິ່ງກັນກ່ອນເນາະ. ຕອນນີ້ຄືກ້ອງເດີມ ມັນຈະມີສຽງສະດຸດ ແລ້ວກະແທ່ນນ້ຳມັນ ແລ້ວກະນັກນ້ຳມັນເນາະ ທີ່ເຮົາໃສ່ສະບູໃຫຍ່. ອັນນີ້ເຮົາຊິມາເບິ່ງວິທີການຕິດຕັ້ງຂອງກ້ອງອາລອນຊາ ມັນກະບໍ່ມີຫຍັງຍາກ ເພາະວ່າຕົວນີ້ມັນຈະມາແບບຕົງລຸ້ນເລີຍ ຈະມີແຈັກຊຸດສາຍໄຟ ແລ້ວກະຕິດຕໍ່ໄດ້ເລີຍແບບງ່າຍໆ ໃຊ້ເອງໄດ້. ເຮົາມາລອງເບິ່ງກັນເລີຍ ເຮົາມາເບິ່ງກັນເບື້ອງນີ້ ມັນຈະມີສາຍສອງເສັ້ນນີ້ເນາະ ເປັນສາຍໄຟເບຣກ ມີສາຍສີຂຽວເຫຼືອງ ກັບມີສາຍດຳເນາະ. ເຮົາຈະດຶງສາຍດຳນີ້ອອກ ເພື່ອເຮົາຈະໄດ້ຕໍ່ສາຍຕົວນີ້ເຂົ້າໄປ. ຕົງນີ້ງ່າຍໆ ໝ່ອງນີ້ງ່າຍໆເລີຍ ຊຸກເຂົ້າໄປ ໃຫ້ມັນແໜ້ນໄວ້ ເພື່ອບໍ່ໃຫ້ມັນຫຼຸດ. ແລ້ວຕົວນີ້ກໍຊຸກເຂົ້າ ເພື່ອເປັນສາຍພ່ວງ ແບບງ່າຍໆ. ຕໍ່ມາເຮົາກໍມາຊຸກສາຍໝ່ອງນີ້ ຊຸກສາຍ CDI ນີ້ເລີຍ. ກັບຕົວນີ້ກໍເປັນແຈັກຕົງລຸ້ນຄືເກົ່າ ເພິ່ນໄດ້ຖອດແລ້ວກໍຊຸກເຂົ້າຕົງນີ້. ຕໍ່ມາກໍມາໃສ່ກ້ອງເລີຍ ກ້ອງຊຸກເລີຍ. ອັນນີ້ເຮົາມາເບິ່ງກ້ອງຂອງອາລອນຊາ ປ່ຽນຈາກກ້ອງເດີມມາເປັນກ້ອງອາລອນຊາ ມາເບິ່ງຄວາມແຕກຕ່າງກັນ. ກ້ອງອາລອນຊານີ້ມັນສາມາດຈູນໄດ້ ຄືຈູນຈຸດໄຟລະເບີດທີ່ວ່າຕ່ຳ ແລະ ສູງໄດ້. ເຮົາກໍມາເບິ່ງກັນເລີຍ. ນີ້ຄືຄວາມແຕກຕ່າງລະຫວ່າງກ້ອງອາລອນຊາ ແລະ ກ້ອງເດີມ. ຄືກ້ອງເດີມມັນຈະມີສະດຸດຕະຫຼອດໄລຍະທີ່ເຮົາເລັງເນາະ, ແຕ່ກ້ອງອາລອນຊາມັນຈະຊ່ວຍການສະດຸດຫາຍໄປ ຄືມັນຈະເພີ່ມໄຟໃຫ້ເຮົາໄດ້. ເຮົາສາມາດຈູນໄດ້ທຸກຮູບແບບຂອງສະເຕັບຂອງລົດເຮົາ ໃຫ້ມັນຕົງກັບໄຟກັບຈຸດຕົງລະເບີດຂອງມັນໄດ້. ຖ້າໝູ່ເພື່ອນຜູ້ໃດສົນໃຈກ່ຽວກັບກ້ອງອາລອນຊາຕົວນີ້ເນາະ ສາມາດຕິດຕໍ່ເຮົາໄດ້ໂດຍຕົງເລີຍ ຄືຮ້ານບຸນສົ່ງສາລະຄຳ. ເບີໂທຕິດຕໍ່ໄດ້ກໍຄືເບີ 595555997.